ບໍ່ມີເງິນແລ້ວ. ເບິດແລ້ວ. ເບິດແລ້ວ ບໍ່ມີແລ້ວ. ເຄີຍໄດ້ຍິນຂ່າວວ່າຍັງເບິດ ເຂົ້າກໍເບິດຊັ້ນບໍ່? ໂດຍ ຍັງບໍ່ຫຼາຍ. ຍັງບໍ່ຫຼາຍ ແລ້ວກໍໄປຂາຍຢານາງ ແລ້ວກໍຊື້ ແລ້ວກໍຈະມີຢູ່ໝ່ອງ 6 ກິໂລ ຍັງບໍ່ທັນໄດ້ມາ. ກໍຈະເລີ່ມມາມື້ອື່ນນີ້ແຫຼະ. ເຮົາກໍຫາກັນມາແຕ່ເຮືອນແມ່ອຸ ໄດ້ຍິນລາວເວົ້າວ່າ ອັນຍານ້ອງໂຊເຂົ້າເບິດບໍ່? ແມ່ນ ເບິດແລ້ວບັດນີ້ບໍ່? ເບິດແລ້ວ. ຍັງເຫຼືອຈັກໂລດຽວນີ້ນະ? ປະມານ 3-4 ໂລນີ້ແຫຼະ. 3-4 ໂລ. ແມ່ນ. ແລ້ວກໍຊື້ໃໝ່ອີກເດ້ ປະມານ ໝ່ອງປະມານ 5 ໂລປານນີ້ແຫຼະ. ຈະຊື້ໃໝ່ນະ? ແມ່ນ. ກໍຂາຍຢານາງ. ເອົາ ພີ່ນ້ອງເນາະ ເປີດຄລິບຂຶ້ນມາຊ່ວງຕອນແລງໆ ຕອນນີ້ກໍ 5 ໂມງ 6 ໂມງແລງເນາະທ່ານຜູ້ຊົມ ຖືວ່າເຂົ້າມາຄ່ຳ ແດດພີ່ນ້ອງເອີຍ ວ່າຊິມາແຕ່ເວັນກໍແດດ ກະແວະວຽນເຂົ້າມາຫາທາງຄອບຄົວນ້ອງສົມໂອຄືເກົ່າເດີພີ່ນ້ອງເອີຍເນາະ. ຈັ່ງໃດກໍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະທ່ານຜູ້ຊົມ. ມື້ນີ້ກໍຊິເຂົ້າມາຢ້ຽມມາຢາມເບິ່ງກ່ອນ ຫຼັງຈາກທີ່ຫ່າງຫາຍໄປດົນເນາະທ່ານຜູ້ຊົມເນາະ ບໍ່ໄດ້ເຂົ້າມານີ້ກໍຖືວ່າເຫິງພໍສົມຄວນແຫຼະເນາະທ່ານຜູ້ຊົມ. ມື້ນີ້ຊິເຂົ້າມາຖາມໄຖ່ເບິ່ງກ່ອນ ເປັນຈັ່ງໃດ ຝົນຟ້າອາກາດຕົກ ເຮືອນຊານບໍ່ໄດ້ຮົ່ວບໍ່ເນາະ? ຫອມກຸ້ມຢູ່ນີ້ ຊັກຜ້າບໍ່? ຊັກມຸ້ງ. ອ້າວ ຊ່າງວ່າແທ້. ສະບາຍດີແມ່ໃຫຍ່. ໂດຍ ມີແຕ່ແມ່ຍ່າດູແລເບິດບໍ່? ແມ່ນ ເມື່ອຍແລ້ວດຽວນີ້ຫະ. ໜີບແດ່ ໜີບຈະຄໍ ເມື່ອຍແລ້ວ ໝົດແຮງແລ້ວ. ບໍ່? ໂດຍ ຄືເບິດໄວເບິດວາແທ້. ໝົດແລ້ວ. ໄປ ສະດັງຢູ່ ແມ່ນຫຍັງບາດນີ້ ຄືຕຶບໜາແທ້ບາດນີ້ ແອ້ມອີກແລ້ວ. ໜາບໍ່? ແອ້ມບໍ່? ມ້າງແລ້ວຍັງເຮັດຄືເກົ່າອີກ. ເຮັດຄືເກົ່າແລ້ວ ໃຫ້ເຮັດແນວໃດຊະ? ມ້າງເຮັດໄປຊັ້ນ ກໍວ່າຊິເຮັດແບບເກົ່າອີກ. ກໍວ່າຊິເຮັດໝ່ອງໃໝ່ຫັ້ນກໍເຮັດ ຫຼືວ່າມັນບໍ່ມີວຽກບໍ່? ບໍ່ມີວຽກເຮັດ. ໂດຍ ໂອ້ຍ ເນາະ ມ້າງແລ້ວກໍຍັງເຮັດຄືເກົ່າ ພີ່ນ້ອງເອີຍ. ເຮັດຄືເກົ່າ ເຮັດແນວໃດຊະ ຢ້ານມັນ ໂຄດມາໃສອັນນີ້? ເອົານຳອັນພໍ່ເຖົ້າຫັ້ນ ຈະມາປູກບໍ່? ແມ່ນ. ສະບາຍດີນ້ອງໆ. ໂດຍ ເຮັດກິນຫຍັງນີ້ຫະ? ໂອ້ຍ ວ່າຊິແກງໜໍ່ໄມ້. ແກງໜໍ່ໄມ້. ໂດຍ ແກງໜໍ່ໄມ້ຕອນແລງ. ແມ່ນ ໜໍ່ໄມ້ໃສ່ຫຼາຍ ແທ້ ໜໍ່ໄມ້ໃນກໍຫັ້ນແຫຼະ. ໂອ້ ຫຼາຍປານນັ້ນ. ຫຼາຍແລ້ວ ຊຸດກ່ອນນະບໍ່ເຫັນ. ໂອ້ຍ ຊູເຫັນພໍ່ເທກບໍ່ວະ? ແມ່ນ ກັບໜໍ່ໄມ້ລ້ຽງນ້ອງ. ບໍ່ໄດ້ເຂົ້າມາແຕ່ເຫິງເນາະ ເປັນຈັ່ງໃດ ສະບາຍດີຢູ່ບໍ່? ຊື້ບໍ່? ແມ່ໃຫຍ່ ສະບາຍດີຢູ່ບໍ່? ກະບໍ່ສະບາຍດີປານໃດ. ອ້າວ ເປັນຈັ່ງໃດ? ເອົາຕັງມາໃຫ້ພໍ່ເທກນັ່ງໄດ້ລູກ. ແມ່ພັກນີ້ຍັງນອນໃນນີ້ບໍ່? ໃຜນອນ? ບໍ່ໄດ້ນອນແຫຼະ. ອ້າວ ຄືມຸ້ງ ມຸ້ງມັນນ້ອຍ ມັນຂາດແຫຼະ. ຕາກກັນຊິຕິ. ແມ່ນ. ມາໃສກິນນີ້? ອຸ້ຍ ຊິໄກ່ທາງເພງນີ້ ບໍ່ ມາໃສກິນນີ້ຮະ? ຂະນ້ອຍນະ. ແມ່ນ. ມາແຕ່ຕະຫຼາດແລ້ວນະ ໂຊໂອມາກ່ອນ ແລ້ວຂະນ້ອຍແວ່ຫັ້ນ. ໄປຊື້ຫຍັງ? ໄປຊື້ຫຍັງວະ? ກະດູກໝູ. ກະດູກໝູ. ໂດຍ ກັບຫາຜັກຂະແຍງນີ້ເດ້ ໃຊ່ເລີຍ. ແກງໜໍ່ໄມ້. ແມ່ນ. ເດ້ຜູ້ ຄືແກງຄ່ຳແທ້ໜໍ່ໄມ້. ບໍ່ຄ່ຳນະ ບໍ່ມີແນວແກງໃສ່. ເລາະຢູ່ຕະຫຼາດກໍບໍ່ມີ. ບໍ່ ກ່ຽວ ຜູ້ກ່ຽວຜູ້ ບາດນີ້ ເລີກແລ້ວບໍ່ຕະຫຼາດເດ? ຍັງບໍ່ ຍັງເນາະ ຍັງກໍຊິ ບໍ່ໄດ້ມີແນວໄປຂາຍບໍ່? ບໍ່ ບໍ່ມີແນວຂາຍຊ້ຳ. ໄປຂາຍກໍບໍ່ໄດ້ຂາຍ. ດອກຄອກດອກແຄເດ້? ບໍ່ໄດ້ຂາຍ. ບໍ່ໄດ້ຂາຍ. ເບິ່ງເອົາອັນໃນໝໍ້ນີ້ໄປ ຍັງບໍ່ມີຊ້ຳ. ບໍ່ມີຜູ້ຢາກຊື້ ບໍ່ມີຜູ້ຊື້. ໜໍ່ໄມ້ນີ້? ແມ່ນ. ເອົາມາກິນ ເອົາມາກິນຄືເກົ່າບັດນີ້ຕິ? ມາກິນຄືເກົ່າ. ມັນຮອດຍາມມັນແຫຼະເນາະ. ນັ້ນແຫຼະ. ໄປກໍບໍ່ ຮອດກໍບໍ່ ເຂົາບໍ່ຢາກ. ບໍ່? ໄປສົມມຸດເຮົາເອົາໄປຕອນເພນບໍ່ ຕອນແລງເຂົາກໍບໍ່ກິນບັດນີ້. ໂອ້ ມື້ເຊົ້າຄືບໍ່ເຫັນເອົາມາ. ບັດໄປຫວ່າງແລງເຫັນຢູ່ສອງສາມກອງ ກອງເທົ່າໃດ ກອງລະ 10 ວ່າຊັ້ນ. ກໍຍັງບໍ່ໄດ້ຂາຍ. ເຂົາບໍ່ຄ່ອຍຊື້. ແມ່ນ. ບ້ານເຂົາມັນອັນນີ້ຢູ່ແລ້ວ. ນັ້ນແຫຼະ ຍາກ ມັນບໍ່ອຶດໃຫ້ກິນ. ຍາກ ແຕ່ວ່າເຮົາເຮັດໄດ້ ຫາໄດ້ ແຕ່ວ່າຂາຍຍາກ. ແລ້ວງົວເຂົ້າ ງົວເຂົ້າ ງົວເຂົ້າສວນນະ. ງົວໃຜ? ເປັນໄດປີໃໝ່ ໄປຫຼິ້ນຢູ່ໃສປີໃໝ່ນີ້? ປີໃໝ່ນະ ຢູ່ເຮືອນ. ຢູ່ເຮືອນ. ແມ່ນ. ລ້າງເຮືອນບໍ່? ກະມີແຕ່ຫົດນ້ຳອົບນ້ຳຫອມຫັ້ນແຫຼະ. ນັ້ນແຫຼະ ລ້າງເຮືອນ. ໂດຍ ແລ້ວກະປູກຕົ້ນໄມ້ໃຫ້ເພິ່ນ. ແລ້ວກະສົງພະໃນວັດນີ້ກໍແລ້ວ. ນ້ອງຫຼອດໄດ້ຊະໄປຫຼິ້ນໃສ? ນ້ອງຫຼອດ ໄປຫຼິ້ນອາບນ້ຳສີ. ຫຼິ້ນສີເນາະບ້ານນີ້ເນາະ. ແມ່ນແລ້ວ ຫຼິ້ນສີ. ເຮົາມາໂລດເຫັນແຕ່ທາງປ້າເຂົາຫຼິ້ນສີ. ກະສົມໂອກໍໄປ ປ່ອຍເພິ່ນໄປ. ຢາກໄປ ໄປໄກຂອບເຂດກໍບໍ່ໄດ້. ບໍ່ໃຫ້ໄປໄກ. ຢາກຜູ້ບ່າວມາໄປບໍ່ ວ່າໃດ? ໂຢ ຈັກຜູ້ບ່າວຊິເອົາໄປ ຈັກໄປຫຼິ້ນ. ຢາກຜູ້ບ່າວລາກຂຶ້ນລົດເດ້ເນາະ ໂອເນາະ. ໂຢ ບໍ່ຄືເຈົ້າຍັງນ້ອຍເດ້ ເຈົ້າໃຫຍ່ແລ້ວເດ້ ມືໃຫຍ່ແລ້ວ. ແລ້ວເອົາລູກຜູ້ບ່າວເອົາຂຶ້ນລົດໜ້ອຍ ລູກພີ່ບ່າວກໍໂດຍ. ເປັນຈັ່ງໃດ ແມ່ເພິ່ນບໍ່ໄດ້ໂທມາບໍ່? ບໍ່ ບໍ່ໄດ້ໂທ. ແລ້ວເລີຍ ຕັ້ງແຕ່ຂ້ອຍເອົາເງິນມາໃຫ້ນະ. ໂດຍ. ຄືເຫັນໂທໄປຫາແຕ່ນາງໂມບໍ? ນີ້ເພິ່ນເວົ້າຢູ່ນີ້. ບໍ? ໃຜເວົ້າ? ໂມແລ້ວເວົ້າ. ບໍ? ໂທຄຸຍຄູ່ມື້ວ່າ. ເຂົາວ່າບໍ່ໄດ້ໂທຫາຊຸມໂອວ່າ. ນີ້ວ່າຝາກເງິນຝາກຫຍັງມາໃຫ້. ບໍ່ມີເງິນແລ້ວ. ເບິດແລ້ວ. ເບິດແລ້ວ ບໍ່ມີແລ້ວ. ເຄີຍໄດ້ຍິນຂ່າວວ່າຍັງເບິດ ເຂົ້າກໍເບິດຊັ້ນບໍ? ໂດຍ. ຍັງບໍ່ຫຼາຍ. ຍັງບໍ່ຫຼາຍ ແລ້ວກໍໄປຂາຍຢານາງ ແລ້ວກໍຊື້ ແລ້ວກໍຊິມີຢູ່ໝ່ອງ 6-7 ໂລ ຍັງບໍ່ທັນໄດ້ມາ. ກໍຊິເລີ່ມມາມື້ອື່ນນີ້ແຫຼະ. ເຮົາກໍຫາກັນມາແຕ່ເຮືອນແມ່ອຸ ໄດ້ຍິນລາວເວົ້າວ່າ ອັນຍານ້ອງໂຊເຂົ້າເບິດບໍ່? ແມ່ນ ເບິດແລ້ວບັດນີ້ບໍ? ເບິດແລ້ວ. ຍັງເຫຼືອຈັກໂລດຽວນີ້ນະ? ປະມານ 3-4 ໂລນີ້ແຫຼະ. 3-4 ໂລ. ແມ່ນ. ແລ້ວກໍຊື້ໃໝ່ອີກເດ້ ໝ່ອງປະມານ 5 ໂລປານນີ້ແຫຼະ. ຈະຊື້ໃໝ່ນະ? ແມ່ນ. ກໍຂາຍຢານາງ. ຫຸ້ນຢານາງຂາຍບັດນີ້. ແມ່ນ. ກໍຊິຈູດຖ່ານ ຈັກຊິໄປຈູດໄປໄດ້ບັດນີ້. ຊື້ຟືນກໍມັນໜ້ອຍດຽວໜຶ່ງ. ຊື້ແລ້ວຟືນນະ? ຊື້ແລ້ວໜ້ອຍດຽວໜຶ່ງ. ຊິເຮັດອາຊີບຖ່ານບໍ່ບັດນີ້? ໂອ້ ເຮັດອາຊີບຖ່ານກໍຈັກຊິລອດບໍ່ ຫຼືບໍ່ລອດ ກໍຊິລອງເບິ່ງ. ມັນຕ້ອງໃຊ້ຂີ້ເລື່ອຍບໍ່ແມ່ນບໍ່? ກໍໃຊ້ຂີ້ດິນເຮົານີ້ແຫຼະ ຊິເອົາຂີ້ເລື່ອຍມາແຕ່ໃສລະບັດນີ້? ອັນນີ້ຫວາ ຂີ້ມັນຊິບໍ່ນັ້ນບໍ່? ເຮົາບໍ່ມີຂີ້ເລື່ອຍ. ເຈົ້າເຮັດເປັນຢູ່ບໍ່? ເຂົາເຮັດຢູ່ບໍ່ຊະ? ເປັນຢູ່. ແຕ່ວ່າເຮົາເປັນ ເຮົາກໍທົນຫິວນອນແຫຼະ. ເຫັນບໍ່ແມ່ອຸຈ່ອຍໄດ໋. ເຮັດແຕ່ຖ່ານ. ແມ່ອຸແລ້ວລາວຊິໄປໄທປະແລ້ວ. ໂອ້ ຊິໄປອີ່ຫຼີນະ. ໂອ້ ລາວບໍ່ເລົ່າຊິຟັງບໍ່? ເວົ້າຢູ່ ແຕ່ວ່າເປັນໄດເຮີ້ຍວ່າຊັ້ນ. ຕຽມຕົວແລ້ວລາວ. ໂອ້ ອັນເຮັດບັດສະປອດເດ້ຊະ? ພາສປອດເພິ່ນເຮັດໃຫ້ ບໍ? ມານີ້ກະ ຮະ ປາລູກປາເຕົ້າໄດ້ບໍ່? ຈັກແຫຼະ ຢູ່ແຖວອີສານເຮົານີ້ແຫຼະ. ເປັນຫຍັງວະ? ຈັກແມ່ນຫຍັງລະ ລືມລະ ລາວເວົ້າ. ຈັກແລ້ວວ່າຢູ່ກຸງເທບ. ບໍ? ເປັນແມ່ບ້ານບໍ? ເປັນແມ່ບ້ານ. ຢ່າຕອບ ຢ່າຕອບກ່ອນ. ແຕ່ວ່າ ໂອ້ຍ ກໍເພິ່ນເອົາສອງຄົນ ຢາກໄປເດ້ວ່າ ຄິດຢູ່ໃນໃຈ ໂຢ ຄັນເອົາສອງຄົນ ເຂົາເປັນ ລູກຫຼານຈະໄດ້ໃຊ້ຊີວິດແນວໃດ? ນັ້ນແຫຼະ ກໍຍັງວ່າ ຖິ້ມແລ້ວບາດນີ້ ຄັນໄປ ແຮ່ງຢ້ານໜີປະຢູ່. ຄືຢ້ານໜີປະແລ້ວບໍ່ຟັງຄວາມ. ຕາຍແຫ້ງກະແດ້ງແລ້ວແຫຼະ. ຕາຍແຫ້ງກະແດ້ງອີ່ຫຼີແຫຼະ. ຖ້າມີຫຍ້າໄປ ຝາກເງິນມາໃຫ້ແຄ່ນີ້. ນັ້ນ ບໍ່ມີເງິນຝາກເດ້ ສັດແຕ່ແມ່ເຈົ້າໄປຍັງບໍ່ມີເງິນຝາກ. ເດືອນ 9000 ບໍ່ ເຂົາໃຫ້ລາວນະ? ແມ່ອຸບໍ? ຈັກແຫຼະ ຍັງບໍ່ຮູ້. ເດືອນ 9000 ເພິ່ນວ່ານະ. ກະໂອເຄຢູ່ ຢູ່ໄປເພິ່ນກໍຂຶ້ນໃຫ້ 10000 ແມ່ນ ໝື່ນປາຍ. ເຮັດດີເພິ່ນກະນັ້ນ. ແມ່ນ. ສົມມຸດວ່າເນາະ ຄັນແມ່ນວ່າບໍ່ຍາກຈຳນວນນີ້ເນາະ ຄັນແມ່ນເພິ່ນເອົາສອງ ກໍຂ້ານ້ອຍກໍຢາກໄປ. ພໍໄດ້ເງິນໄປຈັກເດືອນຈັກໃດມາດອກວ່າ ຄິດຢູ່ໃນໃຈ. ຕອນແລກລາວກໍຢາກໄປກັບຍາເພັດນັ້ນແຫຼະ ບັດນີ້ເພິ່ນບໍ່ເອົາບັດນີ້. ແມ່ນ ລາວກໍຢາກໄດ້ແຕ່ລາວຫັ້ນຕິ. ເພາະວ່າຜູ້ອື່ນລາວກໍບໍ່ຢາກໄດ້ ຄວາມໝາຍນະ ຄືແບບລາວເຫັນແລ້ວລາວສົງສານແມ່ອຸສາ ແມ່ນ ນະ. ແຕ່ວ່າຂ້ານ້ອຍກໍເຄີຍເປັນຢູ່ແມ່ບ້ານແມ່ຫຍັງແຕ່ກີ້ກໍໄດ້ ແຕ່ວ່າຫຼາຍປີແລ້ວປະ. ເຮັດນຳງານເຮືອນດີຜີຕາຍ ງານເຮືອນບຸນຫຍັງກໍປະຫຼາຍແລ້ວ ລ້າງຖ້ວຍບໍ່ໄຫວເດ້ ເຈັບແອວ. ຊັກເຄື່ອງຊັກຂອງແລ້ວແຕ່ກີ້ໃຫ້ເຂົາເຈົ້າ. ຄັນເພິ່ນເອົາເຈົ້າຊິໄປບໍ່? ໂຢ ໄປແລ້ວ ຫາກປະມາສະມາຊິກເດ້ບາດນີ້ ເຮັດໄດ້ ຢາກໄປແລ້ວ. ຄືວ່າເວົ້າຊື່ບໍ່ນີ້? ບໍ່ແລ້ວ ກໍບອກບໍ່ຟັງກໍຢາກໄປ ຄັນບອກຟັງຄວາມແລ້ວກໍຢາກຢູ່ເບິ່ງເຂົາຢູ່. ອັນນັ້ນແຫຼະວ່າເວົ້າຊື່ນະ. ນັ້ນແຫຼະ ມັນບໍ່ໝັ້ນໃຈຮ້ອຍນະ. ກໍຮ້ອຍກໍຄືບໍ່ຮ້ອຍ ຄັນວ່າເພິ່ນເອົາສອງຄົນ ຫ້ວຍ ລິ້ວເລີຍ. ຫ້ວຍ ລອງເບິ່ງຈັກເດືອນ. ລອງເບິ່ງຈັກເດືອນເອົາ. ລອງເບິ່ງ. ຢ້ານແຕ່ຫຼານແຫຼະໄຫ້ນຳກົ້ນ. ຢ່າວ່າພຸ້ນແຫຼະ ແຕ່ໄປນັບມື້ຍັງຄອຍຢູ່ເດ້ບາດນີ້. ຄອຍ ຄອຍນອນບໍ່ຫຼັບ. ໃຜເດ້ຊັກເສື້ອຊັກຜ້າໃຫ້ວ່າແລ້ວ. ໃຫ້ນ້ອຍບໍ່ຊັກໃຫ້? ເຕັມທີ່ເດີ ຊັກຜ້າຫົ່ມຜ້າຫ່ອງໝອນ ອັນນ່າ ຜ້າຫົ່ມເສື້ອຜ້າຄຸມໄຫຼ່ຊັກເອງ ບໍ່ກ້ຽງຊ້ຳນີ້. ເຮັດໄດ້ຈ້ະ. ໄປຈະບໍ່ໂຮງຮຽນມານີ້? ໄປ. ຍັງບໍ່ໄດ້ພັກບໍ່? ຍັງ ຈະເຫິງບໍ່ໄດ້ຊິພັກ ມື້ນີ້ບໍ່ໄດ້ໄປນາງອັນນີ້. ໂອ້ ເປັນຫຍັງ? ຂີ້ຄ້ານ ໄລ່ຂາອະນາໄມ. ເມື່ອຍເດ້ ມີແຕ່ໃຫ້ຍ່າ ມີແຕ່ໃຫ້ຍ່າຜູ້ດຽວ ມັນໄປຄາບແລງບາດນີ້. ຊິຮຽນເອົາສັ້ນຫຍັງ ຮຽນເອົາສັ້ນຄ້ານບໍ່ ຂ້ານ້ອຍວ່ານີ້. ກູກໍເມື່ອຍເຮັດນຳສູໄດ້ລະ. ປັດກວາດເພື່ອຊິແລ້ວເນາະ. ແມ່ນ. ສາມຫ້ອງ ປັດເປື້ອນ ປັດແຫ້ງ ສີ່ຖ້ຽວຫ້ອງໜຶ່ງ. ບໍ່ ຈັ່ງກ້ຽງເດ້ບາດນີ້. ໂອ້ ມັນໜຽວຂີ້ມອດເດ້ບາດນີ້ ຕຽງກໍເອົາຂຶ້ນເດ້ ເອົາຂຶ້ນໃຫ້ທຸກຄົນນອນຕຽງເດ້ບາດນີ້. ກະທັງກັບຝົນຟ້າເຂົາກໍປຽກແລ້ວບາດນີ້. ມັນກໍ ໂອ້ຍ ໂອ້ຍ ເອົາເສື້ອເພິ່ນຄືໄປປູຢູ່ເທິງພູຜາພຸ້ນ. ໂອ້ຍ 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 ກໍບໍ່ໂອ້ແລ້ວ ຄາແຕ່ນອນ. ປາດໂທ້ ທູຍັງພະນອນໄດ້ນອນດີກະດອກ. ຝົນຕົກໃສ່ກະບໍ່ເມືອ. ບໍ່ໄດ້ຮົ່ວບໍ່ເຮືອນນະ? ບໍ່ ບໍ່ໄດ້ຮົ່ວ ແຕ່ກີ້ນະຮົ່ວຢູ່. ມີແຕ່ພະປ່ອງຢ້ຽມແຫຼະ. ປ່ອງຢ້ຽມມັນໄຫຼເຂົ້ານີ້ຕິ? ແມ່ນ. ຕອນຕະວິດຫັ້ນຮົ່ວ ໝ່ອງມໍຫຼອດແລ້ວ ແລ້ວກໍເຊົາບາດ. ໄມ້ມັນອັນນັ້ນມັນກໍຮົ່ວ. ແມ່ນ ຢັນ ແບບໄມ້ດິບແລ້ວເຮົາມາຫັນນັອດແລ້ວມັນຫ່ຽວ. ແມ່ນ ມັນຫ່ຽວເດ້ ມັນຫ່ຽວ. ມື້ນະ ມັນແຫ້ງ. ມື້ເພິ່ນຕົກທີແລກເນາະ ຄິດວ່າຫຼັງຄາຫັກບໍ່ ປວະໂລດ ເຂົາວ່າ ເປັນຫຍັງບັດນີ້ ເຂົາວ່າກົກແຂ້ງຫັກກໍຕ້ອງແມ່ນບໍ່? ນີ້ນ້ອງປວະ ມາແຕ່ວົນວາຍກັບເພິ່ນ ມ້ຽນເຄື່ອງເດ້ ງົມມືດເດ້ ແລ້ວແມ່ນຫຍັງບັດນີ້? ບັດໄຂໆອອກມາເບິ່ງ ຮຸ່ງ ໄຟຮຸ່ງຢູ່ເທິງຟ້າ ເອົ້າ ໄຟໂຊລາເຊວຫັກລົງໃສ່ຫົວກະໄດ ໜ້າແຕກແອະແຍະ ໂຊລາເຊວນີ້ແຕກແລ້ວ? ແຕກແລ້ວນະ ໃຊ້ບໍ່ໄດ້ບໍ່ບັດນີ້? ໄດ້ຢູ່ ແຕ່ວ່າມັນຖືກຝົນບໍ່ໄດ້ແມ່ນບໍ່? ຈັ່ງຫວະ ເຮົາບໍ່ທັນໄດ້ເອົາເຂົ້າ ຖືກໄດ້ ເຮົາຢາກເອົາເຂົ້າຢູ່ພຸ້ນ ຫຼັກຫັກຕິ ໂຍ ຫຼັກນ້ອຍ ປ່ຽນມາຫຼັກມັນນະ ປ່ຽນຫຼັກໃໝ່ ປ່ຽນແລ້ວຕິ ວ່າຢາກເອົາໄມ້ອັນນີ້ໃສ່ ຄິດເສຍດາຍໄມ້ນີ້ ກໍບໍ່ດີເນາະ ຄັນເສຍດາຍກໍ ໂອ້ຍ ເສຍດາຍໄມ້ ນັ້ນແຫຼະ ຕັດເອົາ ຫາຕັດເອົາໄມ້ ນັ້ນແຫຼະ ບໍ່ໄດ້ບໍ່ ໄມ້ກົມຊ້ຳ ໄດ້ເອົາໄມ້ໄຜ່ມາໃສ່ບັດນີ້ ໄມ້ໄຜ່ຄືເກົ່າ ໄມ້ສຳໄຜ່ຂອງເຂົາ ອັນນີ້ໄມ້ມັນຍັງດີໆ ຍັງເອົາໄວ້ ແມ່ນ ເຮັດເຮືອນເຮັດຫຍັງ ແມ່ນ ໃຊ້ສະໄມ້ຊຸດນັ້ນເອົາໄວ້ໃສ ນີ້ແຫຼະ ຢູ່ລຸ່ມ ຊ່ອນພື້ນນີ້ ແມ່ນ ກໍຕອກໃສ່ຝານີ້ແມ່ນ ລະວັງປວກເດີ ນີ້ເດີ ແມ່ນຢູ່ ເພື່ອຄວາມສະບາຍຕົວເອງຫັ້ນນະ ມາແລງເດຄືເກົ່າເນາະ ຕະຫຼົກແຮງອີ່ຫຼີ ສົງໄສບໍ່ມີວຽກເຮັດ ບໍ່ມີວຽກເດ້ ຈັກຊິເຮັດແນວໃດເນາະ ພໍໄດ້ນັ່ງກິນເຂົ້າເດ້ຢູ່ນີ້ ຄັນຈະໄວ້ເຄື່ອງໄວ້ຂອງກໍເຮົາບໍ່ມີແນວແອ້ມກໍຄືເກົ່າ ພໍໄດ້ນັ່ງ ອະ ກະຢ່າມັນ ມີມື້ໜຶ່ງຈັກຊິເຮັດແນວໃດກໍບໍ່ຮູ້ ຢ້ານປວກແລ້ວຂຶ້ນຕະລຸ່ມເອົາ ຫ້ອງເຈືອ ຫ້ອງຢູ່ ຍັງບໍ່ທັນໄດ້ເຮັດແປງໃໝ່ອີກ ເຮົາບອກວ່າໃຫ້ເອົາລຽງໄວ້ທາງເທິງພຸ້ນ ເນາະ ໜ້າເຮືອນພຸ້ນ ຫາກຝົນພະຄືເກົ່າເດ້ ເອົາ ພະກະຢ່າມັນແລ້ວ ອັນນີ້ມັນປວກມັນກິນຍັງເຕັກແລ້ວວ່າ ແມ່ນ ແມ່ນ ຍັງແຊວຂຶ້ນຢູ່ຈ້ະ ຈັກໄມ້ອັນນີ້ ຈັກໂຕ ມັນໄດ້ເຂົ້າຍາກໄດ້ບໍ່ຊິອອກ ຍັງເຈັດ ບໍ່ແມ່ນ ຍັງຈັກໂຕ ຫ້າໂຕບໍ່ຢູ່ຫັ້ນ ກໍມາໃສ່ນີ້ ກັບຕັດໃນເຮັດຫຼັກຊະ ຍັງອັນນີ້ ຕັດສອງເສັ້ນ ໂດຍ ໄມ້ແປ້ນບໍ່ໄດ້ຕັດ ໄມ້ແປ້ນ ລົມບໍ່ໄດ້ເວົ້າໄດ້ຝົນເນາະ ໂອ້ຍ ບໍ່ເວົ້າ ປຽກເບິດບໍ່ແຖວ ປຽກເບິດ ປຽກໝົດຄັກອີ່ຫຼີລໍ ຕີເບິດຕິ ໂດຍ ເຮັດກິນໄດ້ໃສ ຢູ່ໃສນີ້ ຢູ່ນີ້ ເຮັດຢູ່ນີ້ແຫຼະ ບາງປ້ອງຖ້ວຍປ້ອງບ່ວງ ອັນນັ້ນເອົາຕູ້ ຕູ້ຖ້ວຍບໍ່ໄດ້ໃສ່ຫຍັງບາດນີ້ ບໍ່ ເອົາໄວ້ຊື່ ເອົາໄວ້ຊື່ໆ ຢາກເອົາອອກຢູ່ ອອກໄປໃສອີກ ລ້າງ ຕາກຝົນບໍ່ ໂຈມຂຶ້ນອີກວະ ໂຈມຂຶ້ນນີ້ເນາະ ພັດຝົນຮົ່ວອີກໄດ້ລະຢູ່ຫັ້ນ ເອົ້າ ກໍຍ້າຍໝ່ອງຮົ່ວ ໝ່ອງໃດມັນບໍ່ຮົ່ວກໍຍ້າຍໝ່ອງນັ້ນແຫຼະເນາະ ໝ່ອງນັ້ນກໍຮົ່ວ ແປວ່າມັນຮົ່ວໂຕນີ້ເດ້ ຮົ່ວຢູ່ທາງນອກເດ້ ມັນໄຫຼເຂົ້າມານີ້ ໂຕນີ້ ຂອງໄມ້ຍາວກວ່າສັງກະສີວ່າຊັ້ນຊະ ຕອນນັ້ນຍັງວ່າໄມ້ອັນເຂົາເຈົ້າເອົາສັງກະສີຕີໃສ່ສົ້ນມັນ ມັນບໍ່ໄຫຼເຂົ້າ ຕອນນັ້ນພັດໄມ້ຍາວກວ່າ ໂດຍ ເຈົ້າເຮັດໄດ້ເດ້ວ່າ ຕັດບໍ່ ຫຼືຈັ່ງໃດເນາະ ວ່າຄິດຢູ່ໃນໃຈ ເປັນຈັ່ງໃດຊະ ອັນແມ່ນວນແມ່ນຫຍັງບໍ່ໄດ້ເຂົ້າມາບໍ່? ເຂົ້າມາມື້ວານນີ້ ມື້ວານນີ້ ໂດຍ ໂອ້ ກໍເວົ້າສູ່ເພິ່ນຟັງແລ້ວບໍ່ ເຂົ້າເບິດເຂົ້າຫຍັງ? ຖາມເດັກນ້ອຍເດ້ ເວົ້າຢູ່ວ່າ ເຈົ້າບໍ່ໄດ້ຢູ່ບໍ່ມື້ວານ? ຢູ່ ບໍ່ໄດ້ຍິນ ໂອ້ ໂອ້ ຍັງຄາໄປເບິ່ງອັນ ໄປລີ້ຫຍັງອີກບໍ່ນ້ອຍ ຄາໄປເບິ່ງອັນນັ້ນອັນນີ້ ບໍ່ ມີແຕ່ຫຼານເຂົ້າກ້ອງມື້ວານຕິ ລະມາກັບໃຜ? ຂະນ້ອຍກໍມາຜູ້ດຽວ ໂອ້ ຂະນ້ອຍກໍເຂົ້າຢູ່ ບໍ່ໄດ້ຟັງ ເພິ່ນກໍວ່າຄືບໍ່ຖາມຫຍັງວະ ຄັນເຮົາຊິເວົ້າກໍລະອາຍເພິ່ນເນາະ ເພິ່ນບໍ່ໄດ້ເອີ້ນຕິ ແມ່ນ ລີ້ຢູ່ພຸ້ນດີກວ່າວ່າໄດ້ຕິ ເພິ່ນວ່າແນວໃດ ເພິ່ນບໍ່ ຈະວ່າແນວໃດ ຄັນເຮົາຊິເວົ້າ ເຮົາກໍບໍ່ກ້າເວົ້າ ວ່າເປັນແນວໃດ ເຂົ້າກິນ ເຂົ້າກິນນະ ເຂົ້ານ້ຳຊ້ຳປານະ ເບິດລະບໍ່? ຂະນ້ອຍກໍວ່າ ອັນ ໃກ້ຊິເບິດແລ້ວ ຍັງແຕ່ບໍ່ຫຼາຍ ໂດຍ ເພິ່ນວ່າແນວໃດຊະບັດ? ເພິ່ນກໍບໍ່ວ່າຫຍັງ ເບິດນີ້ກໍຖືວ່າບໍ່ມີແລ້ວບັດນີ້ເນາະ ໂດຍ ໂດຍ ໄປຮູດຢານາງ ຮູດຄູ່ມື້ບໍ່? ບໍ່ ຮູດໃນໃສ? ຮູດໃນເດີ່ນເຈົ້ານີ້? ຮູດໃນເດີ່ນນີ້ໄດ້ ມື້ນັ້ນໄດ້ເທົ່າໃດວະ? ມື້ນະ 45 ແຕ່ວ່າ 45 ພຸ້ນ ແມ່ນ ຮູດ ຮູດ ຮອດແລ້ວບໍ່ເດືອນ? ອັນໃດ? ອັນເຮົາເອົາເຂົ້າມາໃຫ້ຮອດ ຄືຊິຮອດຢູ່ ຮອດບໍ່? ແມ່ນ ເຮົາກໍລືມ ກໍວ່າຮອດ ວ່າຊິຈື່ວັນທີກໍບໍ່ຈື່ ຈົດໄວ້ເດີບັດນີ້ເດີ ໂດຍ ວ່າຊິຈື່ ເປືອງນຳ ອັນນີ້ກໍບໍ່ໄດ້ເປືອງດອກ ບາງເທື່ອມັນກໍ ເປືອງນຳໃຜ? ເປືອງນຳນີ້ເດ້ ເອົ້າ ເອົ້າ ເຈົ້າໄດ້ແຊບບໍ່ໄດ້ກິນບໍ່ເຈົ້າ? ບໍ່ ກໍບໍ່ໄດ້ກິນ ເພິ່ນກິນສອງສາມຄຳກໍ ບໍ່ ກິນເຂົ້າບໍ່ແຊບບໍ່ ຫຼືວ່າ ກິນແບບວ່າມັນ ແບບວ່າເຮົາເຄີຍກິນແບບນັ້ນເດ້ ບາງເທື່ອກໍເຂົ້າບໍ່ມີເນາະ ບາງເທື່ອກໍຄ່ຳຊ່ຳນີ້ກໍບໍ່ຄິດຢາກເຂົ້າ ເຮົາກິນເອງ ບໍ່ ກັບອາຍຸເຮົາຫຼາຍແລ້ວ ເຮົາບໍ່ຢາກກິນເຂົ້າຫັ້ນນະ ບາງເທື່ອກິນຫວານໆບໍ່ ບາງເທື່ອ ໄປຊະ ກິນມື້ໜຶ່ງພັກຫຍັງ ກິນເຂົ້າຈັກຄາບ ສົມບູນ ເອົາ ຊຸເພິ່ນຄັນຢູ່ພັກຫວ່າງແລ້ວນີ້ ເປືອງຫວ່າງແລ້ວເດ້ ເພິ່ນພັກໂຮງຮຽນເດ້ ພັກ ເພິ່ນຊີ້ ເພິ່ນໝໍນີ້ ພັກ ພັກ ເອົ້າ ຢ່າເຮັດມັນນະ ພັກນະສາມຄາບ ຖ້າບໍ່ພັກນະສອງຄາບ ຕອນເຊົ້ານະບໍ່ໄດ້ກິນ ບາງເທື່ອໄປໂຮງຮຽນນະບໍ່ໄດ້ກິນ ເພາະວ່າທ້ອງອອກ ບໍ່ຕ້ອງພັກມັນຊະ ມັນຈະບໍ່ເປືອງ ເນາະ. ເດືອນໃດຊະເພິ່ນຊິພັກ? ຍັງບໍ່ຮູ້. ບໍ່ ບໍ່ແມ່ນໝົດເດືອນນີ້ບໍ່? ຍັງ ໝົດເດືອນນີ້ແລ້ວ. ເອີ ໝົດເດືອນນີ້ ວ່າຍັງ ຄືນມື້ ແມ່ນ ໝົດເດືອນນີ້ວ່າຊັ້ນ. ໃນອຸດສາຫະດອກລາວແຮງຫຼາຍ ລາວກໍຮູ້. ອານ້ອຍເດ້ ບໍ່ເປືອງບໍ່ອານ້ອຍນີ້? ສ່ຳກັນນະ ຄັນກິນ ສ່ຳກັນຕິ ໃຜກໍກິນນະ. ເອີ ສ່ຳກັນເນາະ ກິນສາມຄາບນະ ລາງເທື່ອນະ ສາມຄາບ ລາງເທື່ອກໍບໍ່ໄດ້ກິນ. ກິນເຂົ້າກັບຫຍັງແຕ່ລະມື້ຖາມ? ລາງເທື່ອກໍແລ້ວແຕ່ນະ ປາກະປ໋ອງ ປາກະປ໋ອງມີຫຍັງບໍ່ ຕີເບິດເລີຍ ຍັງປ໋ອງໜຶ່ງ. ບໍ່ ຍັງປ໋ອງໜຶ່ງ ນີ້ກໍເບິດ ແມ່ນ ເບິດແລ້ວ ຍັງປ໋ອງດຽວ ຍັງປ໋ອງໜຶ່ງ ເບິດ ໄຂ່ກໍເບິດແລ້ວ ສະແດງວ່າ ເງິນກໍເບິດ ສະແດງວ່າອັນເຫິງເຕີບຢູ່ຊະ ອັນປາກະປ໋ອງຍັງຢູ່ເນາະ. ແມ່ນ ໂດຍ ກໍບໍ່ໄດ້ສູ່ກິນເດ້. ໂອ້ ລາງເທື່ອກໍລືມກິນ. ເອີ ກະເພາະກາເຟເດ້ ມັນຕ້ອງກິນເບິດແລ້ວ. ເບິດແລ້ວ ໂອ້ຍ ໝົດແລ້ວ ກ້ຽງຕັ້ງແຕ່ ໂອ້ຍ ມື້ແລກພຸ້ນຈ້ະ. ສະອຸກໍມາກິນນຳເດ້ ສະອຸ ບໍ່ ແມ່ນ ເອີ ສ່ຽວຢ້ານແຫຼະ ແມ່ນ ນັກຂີ້ຖີ່ເພິ່ນບໍ່ເປັນ. ເອີ ລາງເທື່ອຂະນ້ອຍບໍ່ມີ ເພິ່ນກໍ ເພິ່ນມີເງິນເພິ່ນກໍຊື້ໃຫ້ກິນນະ. ແບ່ງກັນກິນ ປັນກັນກິນ. ເອີ ມື້ນີ້ກໍເພິ່ນຫິວ ຊື້ໃຫ້ເພິ່ນສອງຫໍ່. ເອີ ເພິ່ນຫິວ. ເປັນຈັ່ງໃດບຸນບ້ານໂພນສິມ ມ່ວນບໍ່? ມ່ວນ ມ່ວນຢູ່ໃດ໋. ໂຕດຳ ເຈົ້າກໍໄປແຮມເຂົາບໍ່? ໄປເບິ່ງເພິ່ນຫັ້ນແຫຼະ ຢ້ານເພິ່ນໄປກ່ອນແລ້ວ. ເອີ ຢ້ານເພິ່ນລົງໄປວົນວາຍກັບບັ້ງໄຟ ຢ້ານ. ອໍ ໄປກໍໄປເລາະຫາ ຫຼຽວຫາ. ເຈົ້າບໍ່ໄດ້ແຫ່ບໍ່ຊະ? ບໍ່. ເອີ ບໍ່ໄດ້ແຫ່ ເພື່ອເຮົາໄປອີກ ຮອດວັດເຮົາເມື່ອຍ. ເອີ ມາແຕ່ມັນນັ່ງເຊົາເມື່ອຍໃນຕະຫຼາດພຸ້ນ. ບາດນີ້ເຂົາເຈົ້າແຈກເຂົ້າປຸ້ນ ເດັກນ້ອຍໄປເອົາມາສູ່ກິນ. ກິນແລ້ວພອຢາກຫຼັບ ບໍ່ໄດ້ເອົາ. ເອົ້າ ເຂົາເຈົ້ານັ່ງໄປນັ່ງມາຢາກຫຼັບ ບາດນີ້ບໍ່ໄດ້ ສູ້. ນັ່ງຕາຍ້ອນບໍ່? ນັ້ນແຫຼະ ແລ້ວຍັງວ່າກິນເຂົ້າອີ່ມຢາກນອນວະ. ອັນເຂົ້າປຸ້ນ ເຂົາເຈົ້າເຮັດເຂົ້າປຸ້ນແຈກເດ້. ບາດນີ້ ຫຍັງວ່າຊິເວົ້າກິນ ກາງຄືນກໍໄປບໍ່? ບໍ່ ໂອ້ຍ ແຮງບໍ່ໄປ. ເດັກນ້ອຍໄດ້ໄປບໍ່? ບໍ່ ແຮງບໍ່ໃຫ້ໄປ ແຮງບໍ່ໃຫ້ໄປ. ກາງຄືນແລ້ວແຮງມ່ວນ. ເອີ ມ່ວນແລ້ວ ເພິ່ນວ່າມ່ວນແລ້ວ ໄປບໍ່ຫຍ້າ ເພິ່ນ ໂອ້ຍ ມັນຮ້ອນນີ້ແຫຼະວ່າ. ໄປເຂົ້າລຳວົງແລ້ວແຫຼະ. ໂຢ ມີເງິນບໍ່? ສອງມື້ສອງຄືນເນາະ. ເພມາບໍ່? ຄືຮູ້ ມາມື້ສຸດທ້າຍ. ນີ້ ມາມື້ສຸດທ້າຍ ບາງກາງເວັນກາງຄືນ. ມື້ສຸດທ້າຍນະ ບໍ່ໄດ້ມາເນາະ ກາງຄືນ ບໍ່ໄດ້ໄປ. ເອີ ແມ່ນແລ້ວ ເຂົາເຈົ້າກໍວ່າມ່ວນຢູ່ກາງຄືນມື້ນະ. ກາງຄືນເຮົາມາປະມານ 9 ໂມງ. ເອີ ມາຄາວດຽວກໍເມືອ ມັນບໍ່ມີຄົນເດ້. ເອີ ແມ່ນແຫຼະ ເຂົາເລີກໄປແລ້ວ ວ່າຊິພາກລົດກໍເຂົາບໍ່ຮັບ ມັນກະເທີນເຂົາ. ແມ່ນ ພາກັນກັບບັດ. ກໍບໍ່ໄດ້ມີຫຍັງນັ້ນດອກກາງຄືນ. ສ່ວນຫຼາຍເຂົາກິນຢູ່ເຮືອນເຂົາເນາະ ໄວລຸ້ນນະ ເຂົາເປີດຢູ່ເຮືອນເຂົາ. ແມ່ນ ເຮືອນໃຜເຮືອນມັນ. ເຮືອນຫຼັງນີ້ກໍກິນຢູ່ນີ້. ເອີ ຈົນນີ້ກໍຈົນຢາກແຕກ. ຄຸມື້ນີ້ເຂົາບໍ່ສົນນຳລຳວົງແລ້ວ ຄຸມື້ນີ້. ແມ່ນ ມີແຕ່ເປີດຢູ່ເຮືອນໂລດ. ເປີດຢູ່ເຮືອນ. ເອົາໄຟແສງສີມາໃສ່ໂລດ. ແມ່ນຫຍັງ ຢາກຟັງເພງຫຍັງເປີດເອົາ. ແມ່ນ ເຈົ້າເດບໍ່ໄດ້ເປີດບໍ່ປີໃໝ່? ບໍ່ແລ້ວ ບໍ່ມີແນວເປີດ. ສະໝອຍ ແຕ່ກໍຢາກເປີດຢູ່ ບໍ່ມີແນວເປີດ. ເອີ ເພງ ປີໃໝ່ ທາງນັ້ນກໍປິ່ນປາກມາ ທາງນີ້ກໍປິ່ນປາກມາທາງນີ້ ທາງນີ້ສອງໜ່ວຍ. ຜູ້ຢູ່ກາງຫູ ໂອ້ຍ ຢາກດັບໝົດແລ້ວເນາະ. ສັງກະສີກໍຈົນຢາກເພີງໝົດແລ້ວ ໂອ້ຍ ຍັງຫຼາຍ. ບໍ່ ກະຢ່າມັນວ່າເຮົາບໍ່ມີ ເຂົາເຈົ້າມີ. ເຮົາຟັງສຽງຕຶມໆແລ້ວກໍພໍ. ເອີ ໃຜຈະນອນເຮືອນອັນນີ້? ແມ່ຍາຍເພັນບໍ່ ມາແລ້ວ? ໂອ້ຍ ຈະອີງແລ້ວກວ່າ. ຍາຍເພັນມາແລ້ວບໍ່? ບໍ່ ຍັງ ມີແຕ່ລູກ. ລູກກໍ ຄືວ່າຍາຍອູລາວເອົາຜົວແລ້ວບໍ່? ຜົວກົກ. ຜົວຜູ້ໃດ? ບໍ່ ຫຼືຈັ່ງໃດວະ ກໍບໍ່ເຂົ້າໃຈເນາະ. ຜົວບ້ານໃດ? ຈັກບ້ານຫຍັງ ແລ້ວກໍເອົາແລ້ວກໍປະກັນເນາະ. ບໍ່ແມ່ນວ່າຜູ້ເກົ່າ? ບໍ່ ປະແລ້ວກໍມາເອົາກັບພໍ່ບັກວາສະໜານີ້. ເອີໆ ເອົາຜົວຕົວນີ້ ແລ້ວກໍປະ ປະແລ້ວກໍມາເອົາພໍ່ບັກວາສະໜາ ດຽວນີ້ຄືນໄປເອົາຜົວຕົວນີ້. ເຂົາມີເຮືອນມີຫຍັງໃຫ້ຢູ່ເດ້ວ່າຊັ້ນ. ໂອ້ ແມ່ໂອດອກວ່າ. ລາວມາເມື່ອວານນີ້ບໍ່? ມາວັນຊືນນີ້ບໍ່? ຈັກ ບໍ່ຮູ້ວ່າລາວມາ. ມີສະໝອຍ ເຂົາມາຢາມເຮືອນ ຍາຍອູ ບໍ່? ກໍບໍ່ເຫັນ. ບໍ່ໄດ້ເຫັນມານະ. ບໍ່ເຫັນ ບໍ່ເຫັນ ຍັງບໍ່ເຊີງໂປດໆ. ເຈົ້າເຫັນບໍ່ຜົວລາວ? ບໍ່ເຫັນ ບໍ່. ຢູ່ພຸ້ນແຫຼະເນາະ ຢູ່ສຽງ ແມ່ນ ເຕົາຖ່ານພຸ້ນແຫຼະເນາະ ຫຼັກ 10 ບໍ່? ຫຼັກ 10. ແລ້ວເພິ່ນຊິໄປນອນໃດເນາະ ເຮືອນກໍບໍ່ມີ. ວ່າມີເຮືອນຜູ້ບ່າວວ່າຊັ້ນ ຢູ່ຖຽງນາ. ເອີ ບໍ່ມີຫຍັງບໍ່ ມີໂຕກຢູ່ຖຽງຢູ່ວ່າຊັ້ນ. ອັນນີ້ມີແຕ່ປູປາຢູ່ນີ້ເນາະ. ກັບໝູມັນແຫຼະ. ໂດຍ ຊິແກງໜໍ່ໄມ້ຕິ? ໂດຍ. ຊິບໍ່ລົບກວນນະບັດນີ້ເດີ ພາກັນເຮັດກິນຊະ. ໂດຍ. ເຂົ້າມາອັບເດດເບິ່ງຫັ້ນແຫຼະ. ໂດຍ. ໄດ້ຍິນຂ່າວວ່າເຂົ້າເບິດວ່າ ກໍເລີຍເຂົ້າມາຖາມເບິ່ງ. ໂດຍ. ເຫັນວ່າມີຜູ້ຫຼັກຜູ້ໃຫຍ່ເພິ່ນ ໂດຍ ຊື້ໃຫ້ ກໍຟັງເບິ່ງຫັ້ນແຫຼະ. ໂດຍ. ຈັ່ງໃດກໍໄດ້ ລູກຫຼານວ່າກໍດື້ແລ້ວ ເພິ່ນບໍ່ໃຫ້ກິນຫຍັງໄດ້ວ່າ. ຫິວໄດ້ວ່າ. ໂດຍ. ຫິວແລ້ວ ຂ້ານ້ອຍກໍປົບແລ້ວວ່າ ເວົ້ານຳຫຼານ ປົບແລ້ວ ບໍ່ມີປັນຍາຫາລ້ຽງຫຼານເດ້. ໂອເຄ ສຳລັບກັບກ່ອນບັດນີ້ເດີ. ໂດຍ. ສະບາຍດີ ສະບາຍດີ FC ເພິ່ນແດ່ ສະບາຍດີ. ເດີນທາງປອດໄພເດີພໍ່ເທ່. ເດີນທາງປອດໄພ ປີໃໝ່ໂຊກດີ ທາງຜູ້ໃຫຍ່ກໍໃຫ້ໂຊກດີ ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ໃໝ່.